ຄັນເວົ້າພາສາໄທກໍວ່າໄປເປັນພີ່ລ້ຽງ ທີ່ວ່າເປັນຄົນທີ່ຊ່ອຍຊື້ອາຫານໄປຝາກ ແລ້ວກະຊ່ອຍໄປຢ້ຽມຢາມຖາມຂ່າວວ່າຊີວິດ. ເຮລໂລ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານມີເລື່ອງຊິມາເລົ່າອີກແລ້ວພີ່ນ້ອງ. ອ້າຍອຸ່ນຮູ້ບໍ່ແມ່ບ້ານຊິມາເລົ່າເລື່ອງຫຍັງ? ກ່ຽວກັບອັບເດດກ່ຽວກັບນາງມາຢັ່ງກັບຜູ້ຊາຍສອງຄົນທີ່ໄປເມືອງລາວຫັ້ນນະ. ອໍ ມື້ນີ້ແມ່ບ້ານຊິມາອັບເດດເນາະ ສອງອ້າຍທີ່ຖືກສົ່ງກັບເມືອເມືອງລາວ ວ່າຊີວິດຂອງເພິ່ນຕອນນີ້ເປັນແນວໃດ ແລະກະຊີວິດມາຢັ່ງເປັນແນວໃດ. ເພາະວ່າຫຼາຍຄົນກໍຄືຊິຢາກຮູ້ ຫຼາຍຄົນກໍຄືຊິຢາກຕິດຕາມ ວ່າຊີວິດຂອງເພິ່ນຫຼັງຈາກກັບໄປຢູ່ລາວແລ້ວເປັນແນວໃດ ແລ້ວທາງສະຫະລັດອາເມລິກາຕອນນີ້ກໍມີຄວາມຕື່ນເຕັ້ນວຸ່ນວາຍເນາະ ນຳພໍ່ຕູ້ທຣຳເນາະ ແຕ່ລະມື້ກໍມີການປ່ຽນແປງໄປຕາມແຕ່ລະມື້ເນາະ. ກ່ອນອື່ນເຮົາກໍຊິມາອັບເດດເລື່ອງສອງອ້າຍເພິ່ນໄປຢູ່ເມືອງລາວເນາະ ວ່າເປັນແນວໃດ ຕາມທີ່ເຮົາຕິດຕາມຂ່າວມາເນາະ ຊີວິດຂອງເພິ່ນກໍດີຂຶ້ນ ຈາກທີ່ແບບວ່າຊີວິດຢູ່ໃນອຸໂມງທີ່ແບບວ່າ ເພິ່ນກໍຄືຊິຄິດວ່າ ໂອ້ ກັບໄປເມືອງລາວຄືຊິບໍ່ມີແສງສະຫວ່າງສຳລັບຊີວິດເພິ່ນເນາະ ຄືເພິ່ນວາດພາບບໍ່ອອກວ່າເພິ່ນໄປຢູ່ເມືອງລາວນັ້ນ ເພິ່ນຈະໃຊ້ຊີວິດແບບໃດ ແລະ ຈະໄປຕິດຕໍ່ຫາຜູ້ໃດ. ແຕ່ວ່າເພິ່ນກໍຍັງມີຄົນລາວທີ່ບໍ່ແລ້ງນ້ຳໃຈເນາະ ເພິ່ນຊື່ວ່າອ້າຍຄຳຫຼ້າ ທີ່ເພິ່ນໄປເປັນອ້າຍລ້ຽງໃຫ້ເນາະ ຄັນເວົ້າພາສາໄທກໍວ່າໄປເປັນພີ່ລ້ຽງ ທີ່ວ່າເປັນຄົນທີ່ຊ່ອຍຊື້ອາຫານໄປຝາກ ແລ້ວກະຊ່ອຍໄປຢ້ຽມຢາມຖາມຂ່າວວ່າຊີວິດຢູ່ໃນໂຮງຮຽນຕຳຫຼວດນັ້ນເປັນແນວໃດເນາະ. ເພາະວ່າບ່ອນທີ່ເຂົາເຈົ້າໃຫ້ພັກເຊົາຫັ້ນ ເປັນໂຮງຮຽນຕຳຫຼວດ ເຂົາເຈົ້າກໍໃຫ້ເພິ່ນຫັ້ນໄປຢູ່ຫັ້ນຊົ່ວຄາວ. ເວົ້າເຖິງຜູ້ຊື່ຄຳຫຼ້ານີ້ ເພິ່ນກໍມີທີມງານຂອງເພິ່ນຢູ່ອາເມລິກາຄືກັນ ທີມງານຂອງເພິ່ນ ແລ້ວເຂົາເຈົ້າຕິດຕໍ່ຫາກັນຫັ້ນນະ. ໂອ້ ເນາະ ເພາະວ່າຄ້າຍໆວ່າ ຖ້າຫາກວ່າຄົນຢູ່ນີ້ຖືກສົ່ງກັບເມືອເມືອງລາວເນາະ ອ້າຍຄຳຫຼ້າເພິ່ນຢູ່ພຸ້ນເນາະ ເພິ່ນຜູ້ເຄີຍຖືກສົ່ງກັບມາກ່ອນ ເພິ່ນກໍຈະມີປະສົບການ ເພື່ອເພິ່ນຈະໄດ້ເບິ່ງແຍງລຸ້ນນ້ອງວ່າຊັ້ນຊະເນາະ. ແມ່ນ ເພິ່ນກໍເປັນລຸ້ນອ້າຍ ເພາະວ່າເພິ່ນໄປກ່ອນ ແລ້ວບັດນີ້ເພິ່ນກໍເປັນຄົນທີ່ແບບວ່າຄອຍເບິ່ງແຍງຄົນທີ່ແບບວ່າຖືກສົ່ງຈາກອາເມລິກາກັບເມືອເມືອງລາວ ເພິ່ນກໍໄປເບິ່ງວ່າສະຖານທີ່ບ່ອນຢູ່ເນາະ ໄປເບິ່ງເລື່ອງອາຫານການກິນ ໄປເບິ່ງເລື່ອງສຸຂະພາບ ສະພາບຈິດໃຈວ່າເປັນແນວໃດ ເພິ່ນກໍມີຄວາມເປັນຫ່ວງໃຍເຊິ່ງກັນແລະກັນເນາະ ພີ່ນ້ອງລາວເຮົາບໍ່ຖິ້ມກັນ. ດຽວນີ້ເພິ່ນກໍສົ່ງອາຫານນັ້ນສາມມື້ຕໍ່ອາທິດ. ໂອ້ ເຮົາບໍ່ເວົ້າຫຼາຍ ເຮົານະ ໄປເບິ່ງພາບເນາະພີ່ນ້ອງເນາະ ແມ່ນໆ ໄປເບິ່ງພາບ ໄປເບິ່ງພາບເລີຍ. ປ່ຽນລົດຊາດໄປເທື່ອລະມື້ ສາມມື້ຕໍ່ອາທິດນີ້ແນ່ຈັດລົງນະ ມັນທຸກມື້ຫຼາຍບໍ່ໄຫວ. ເອົາຂອງກິນມາມື້ນີ້ ມາໃຫ້ພວກເຂົາເຈົ້າກິນເນາະ. ເອົາຂອງກິນມາຕ້ອນພວກເພິ່ນເນາະ ຂາໝູເນາະ. ໂອເຄ ເອົາ ຂອບໃຈ. ອາຫານ ອາຫານ ຫາຕັ້ງກິນອາຫານເດີ ຈັບກິນອາຫານເດີ. ເອົາຂອງພວກເຈົ້າກ່ອນ ເຫຼືອແລ້ວຈັ່ງໃຫ້ນ້ອງ. ຄ່ອຍໆ ເອົາ ອາຫານຊື້ມາໃຫ້ ສັ່ງພິເສດໃຫ້ເດ້ນີ້ ຮ້ານດັງເດ້ ຮ້ານດັງເດ້ນີ້. ກິນບໍ່ ກິນບໍ່ນີ້? ໂຕນີ້ຕີນເຂົ້າມາ. ວ່າຂ້ອຍຊິຈັດມາໃຫ້ທິດໜຶ່ງສາມເທື່ອກ່ອນ ວັນຈັນ ພຸດ ສຸກ ແລ້ວກໍຈະໄດ້ວ່າມີໝູມີໄກ່ເນາະ ຂ້ອຍຊິປ່ຽນຫຼາຍໆ ຫຼາຍໆຢ່າງໃຫ້ເດີ. They house here, but they allow to buy any food for, send the guard to go buy the food for them. But like I say, this is like a hotel, you know, hotel sick, but you gotta pay for your own food, you know. The Lao side already covered the housing. Hopefully they will finish the paperwork soon, and then everybody can go home, the one with the family. ແມ່ນລະ. ໂອ້ຍ ບໍ່ໄດ້ກິນ ບໍ່ໄດ້ກິນແບບນີ້. ໄມ່ ກ່ອງລະ 2 ດອນເດ້ ກ່ອງລະ 2 ດອນ ບໍ່ແຊບກວ່ານີ້ໄດ໋ ໂຕນີ້ແຊບກວ່າໄດ໋ ໂຕນີ້ແຊບກວ່າໄດ໋. ຍັງເຫຼືອໃຜລະ ມີຫົກຄົນ ພວກສອງຄົນບໍ່ຕ້ອງໃຫ້ກໍໄດ້ ເຂົາບໍ່ກິນນະ ເສຍດາຍ ເຫັນບໍ່ ເອົາໃຫ້ຄົນທີ່ກິນຫັ້ນນະ. ຍັງມີຄົນ ຍັງມີຄົນ. ໂອ້ຍ ສະບາຍດີ ອ້າຍໄຊ ເປັນຈັ່ງໃດ ຢູ່ນີ້ ໂອ້ ຊິວໆບໍ່? ສະບາຍດີໝົດທຸກຄົນຢູ່ທາງສະຫະລັດອາເມລິກາ ບໍ່ວ່າຈະທາງໃດເນາະ. ຂ້າພະເຈົ້າເອງກໍຊື່ໄຊຊະນະ ໄດ້ຖືກລັດຖະບານ Immigration ທາງ UN ສົ່ງມາ ແລ້ວກໍໄດ້ມາພົບພໍ້ທ່ານຄຳຫຼ້ານີ້ ເພິ່ນກະໄດ້ຊ່ອຍເຫຼືອ ໄດ້ເບິ່ງແຍງ ບໍ່ວ່າຄວາມຢູ່ຄວາມກິນ ເພິ່ນກໍຊື້ມາໃຫ້ກິນ ບໍ່ວ່າຂໍ້ມູນຢູ່ແຖວຢູ່ອາເມລິກາພຸ້ນ ເພິ່ນກໍແລ່ນເຕັ້ນໃຫ້ໄດ້ ຄວາມຊ່ວຍເຫຼືອຂອງເພິ່ນ ເພິ່ນກະຄວາມເອັນດູສົງສານ ແລະເພິ່ນກະຊ່ວຍດ້ວຍເຫື່ອດ້ວຍແຮງ ດ້ວຍຈິດປັນຍາຂອງເພິ່ນ ແລະບໍ່ມີຜູ້ໃດກໍຊິວ່າຊິຜິດພາດຜູ້ໃດກໍດີ ເພິ່ນຊ່ວຍໃຫ້ໄດ້. ແຕ່ວ່າຄົນຢູ່ທາງພຸ້ນ ຖ້າເພິ່ນສົ່ງມາແລ້ວ ວ່າຊິຮອດເມືອງລາວ ແຕ່ວ່າບໍ່ວ່າເພິ່ນຊິສົ່ງໄປຢູ່ໃສ ຕ້ອງໄດ້ຕົກເມືອງລາວແທ້. ແລະຂ້າພະເຈົ້າເອງກໍໄດ້ກະຂໍຂອບອົກຂອບໃຈນຳທ່ານຄຳຫຼ້ານີ້ ທີ່ຊ່ອຍ ທີ່ຂໍ້ມູນທີ່ມີຢູ່ໃນສະຫະລັດອາເມລິກາ ເພິ່ນກະໄດ້ດູດດຶງອອກມາໃຫ້ໄດ້ຕາມສຳເລັດທີ່ຜູ້ຂ້າໄດ້ຕ້ອງການທີ່ເພິ່ນຊິຊ່ວຍເຫຼືອ. ຂໍໃຫ້ເພິ່ນມີຄວາມສຸກ ຄວາມຈະເລີນ ອາຍຸໝັ້ນຍືນ. ໂອເຄ ພີ່ນ້ອງໄປເບິ່ງພາບມາ ດີໃຈນຳເພິ່ນເນາະ ພີ່ນ້ອງເນາະ. ໂອ້ຍ ກິນແຊບນອນຫຼັບ ແລະແບບເຮົາເຫັນແລ້ວເຮົາກໍມີຮອຍຍິ້ມນຳເພິ່ນ ທີ່ແບບວ່າເພິ່ນໄດ້ກິນອາຫານລາວ ໄດ້ກິນອາຫານທີ່ແບບວ່າເພິ່ນຖືກໃຈ. ແມ່ນ ແຊບເດ້ອາຫານລາວເຮົາເນາະ. ແມ່ນໆໆ ກໍດີໃຈນຳເພິ່ນເນາະ. ສະແດງວ່າສະພາບຈິດໃຈຂອງເພິ່ນໃນຕອນນີ້ນີ້ ສະພາບຈິດໃຈກໍດີຂຶ້ນຫຼາຍເຕີບ ກໍສາມາດປັບສະພາບຮ່າງກາຍໃຫ້ກັບສິ່ງແວດລ້ອມໄດ້ລະ ຈິດໃຈກໍດີຂຶ້ນຫຼາຍລະ ແບບໂດຍທີ່ບໍ່ມີຄວາມກັງວົນ ເພາະວ່າເຮົາຢູ່ເມືອງລາວ ເຮົາເວົ້າພາສາລາວ ກິນອາຫານລາວເນາະ ມີຄວາມເຂົ້າໃຈເຊິ່ງກັນແລະກັນ ສາມາດລົມກັນເຂົ້າໃຈກັນເນາະ. ລາວກໍຖືວ່າປັບຕົວໄດ້ໄວ ເຮົາກໍດີໃຈນຳເພິ່ນເນາະ. ກໍຄືເຂົາເຈົ້າວ່າຢູ່ໃນອຸໂມງທີ່ມືດມິດ ກໍຍັງວ່າມີແສງສະຫວ່າງນ້ອຍໆໃຫ້ເຮົາເຫັນ ເຖິງວ່າແສງສະຫວ່າງນັ້ນມັນຊິຢູ່ປາຍອຸໂມງ ແຕ່ວ່າເຮົາກໍຍັງມີຄວາມຫວັງເນາະ. ກໍຫວັງວ່າຫຼັງຈາກທີ່ເພິ່ນໄດ້ໜັງສືແລ້ວຈາກທາງການ ກຽມເອກະສານໃຫ້ເພິ່ນທີ່ອອກມາໃຊ້ຊີວິດຢູ່ໃນໂລກພາຍນອກ. ຕອນນີ້ເພິ່ນຍັງຢູ່ໃນໂລກພາຍໃນຢູ່ ເພາະວ່າຍັງຢູ່ບ່ອນກັກໂຕ. ນອກຈາກວ່າທາງການເພິ່ນແລ່ນເອກະສານໃຫ້ແລ້ວຮຽບຮ້ອຍລະ ເພິ່ນກໍຊິໄດ້ກ້າວຂາອອກມາສູ່ໂລກພາຍນອກ ເພິ່ນກໍຊິຕື່ນໄດ້ບາດນີ້ເນາະ. ແມ່ນໆ ຕື່ນເຕັ້ນແບບວ່າ ໂອ້ ບໍ່ເຄີຍກັບບ້ານຈັກເທື່ອ ໄປເຫັນເມືອງລາວ ຈາກສິ່ງທີ່ແບບວ່າ ສິ່ງທີ່ເພິ່ນຈົດຈຳໄວ້ຕັ້ງແຕ່ຕອນຢູ່ຍັງນ້ອຍເນາະ. ແມ່ນ. ບັດນີ້ໄປເຫັນວ່າບ້ານເມືອງມັນຈະເລີນໄປຮອດໃສແລ້ວ ຢູ່ໃນສາຍຕາ ຢູ່ໃນສະໝອງກໍຊິເປີດກວ້າງຂຶ້ນ ກໍຊິໄດ້ໄປເຫັນ ໂອ້ ທາດຫຼວງເປັນແນວໃດ ຈາກເຄີຍເຫັນນ້ອຍໆເນາະ ໄປເຫັນອະນຸສາວະລີເປັນຈັ່ງໃດ. ແລ້ວກໍໄດ້ໄປຍ່າງຊັອບປິງອີກເດີບັດນີ້. ໄດ້ໄປເຫັນຕະຫຼາດເນາະ ຕະຫຼາດເຊົ້າແຕ່ສະໄໝແຕ່ກີ້ແຕ່ເກົ່ານະ. ແມ່ນໆ ຕະຫຼາດເຊົ້າຕັ້ງແຕ່ສະໄໝກ່ອນເນາະ ວ່າເປັນແນວໃດກັບສະໄໝປັດຈຸບັນເປັນແນວໃດ. ແມ່ນ. ຈາກທີ່ເພິ່ນເຄີຍເຫັນແຕ່ວ່າຢູ່ໃນຢູທູບເນາະ ໄດ້ເຫັນແຕ່ຢູ່ໃນຈໍ ບັດນີ້ລາວໄດ້ໄປສຳຜັດຕົວຈິງ ແລະອີກຢ່າງໜຶ່ງອັນທີ່ເປັນໜ້າຕື່ນເຕັ້ນ ຮູ້ບໍ່ແມ່ນຫຍັງ? ແມ່ນຫຍັງ? ອຸ້ຍ ປີໃໝ່ລາວໃກ້ຊິມາຮອດແລ້ວເນາະ. ແມ່ນໆ ເພິ່ນກໍຊິໄດ້ອອກໄປພໍ້ວ່າ ໂອ້ ຮີດຄອງປະເພນີວັດທະນະທຳລາວເຮົາເນາະ ວ່າສິ່ງທີ່ລາວເຫັນຢູ່ອາເມລິກາ ຈາກທີ່ແບບວ່າຢູ່ນີ້ກໍເຫັນແບບແປະໆບາງໆເນາະ. ເວົ້າເຖິງອັນນັ້ນ ປີໃໝ່ລາວ ເຮົາໄປປີນັ້ນ ເປັນຄັ້ງແລກທຳອິດທີ່ໄດ້ໄປໃຊ້ອັນນ່າ ໃຊ້ໄປຫຼິ້ນສະຫຼອງຢູ່ປະເທດລາວເນາະ. ປີໃດ ຈື່ບໍ່? 2018. ແມ່ນ ລະຫວ່າງນັ້ນລະ. ໂອ້ ພີ່ນ້ອງເອີຍ ຕື່ນເຕັ້ນ ຄົນຫຼາຍໆ. ເຮົາກໍໄປເຮັດບຸນອັນນ່າ ໄປວັດເກົ້າວັດແມ່ນບໍ່? ແມ່ນ ເຮົາໄປສົງພະເກົ້າວັດ. ອັນນັ້ນຄັ້ງແລກໃນຊີວິດ. ອ້າຍອຸ່ນລາວໄດ້ໄປເບິ່ງຄອນເສີດລຳໄຍໄຫທອງຄຳ. ແມ່ນໆ ຄັ້ງແລກຊີວິດນະ ເຮົາໄດ້ໄປທ່ຽວປີໃໝ່ລາວ ໄດ້ໄປທ່ຽວບູດເບຍລາວ. ສຳຜັດ ເຮົາສຳຜັດແບບວ່າ ສ່ວນຫຼາຍເຮົາເຫັນຢູ່ອາເມລິກາເນາະ ອັນນີ້ເຮົາໄປຕົວຈິງເລີຍ ຢູ່ເມືອງລາວເລີຍ. ໂອ້ ແມ່ນ ແຕກຕ່າງກັນຫຼາຍພີ່ນ້ອງ. ແຕກຕ່າງແບບໃດແດ່ ເລົ່າໃຫ້ FC ຟັງແດ່. ຮີດຄອງປະເພນີກໍແຕກຕ່າງກັນຫຼາຍ. ແບບ ຍົກຕົວຢ່າງ ຍົກຕົວຢ່າງ ແຫ່ເຊິ່ງ ເຮົາກໍບໍ່ເຫັນເລີຍແຫ່ເຊິ່ງ. ຢູ່ເມືອງລາວບໍ່ມີເຊິ່ງ. ແມ່ນ ເຂົາເຈົ້າກໍໄປຟັງເບິ່ງຄອນເສີດ ໄປບູດເບຍ ເຂົາເຈົ້າໄປມ່ວນຊື່ນ. ເພາະວ່າຢູ່ບ້ານເຮົາ ຢູ່ເມືອງລາວ ເຂົາເຈົ້າຈະແຍກເດ້ ເພາະວ່າຢູ່ວັດຈະບໍ່ໃຫ້ມີເຫຼົ້າມີເບຍ. ແມ່ນໆ ແມ່ນ ມີແຕ່ໄປຫົດພະນະ ຫົດນ້ຳເນາະ. ແມ່ນ ມີແຕ່ໄປສົງນ້ຳພະ. ແມ່ນໆ ແລ້ວຜູ້ໃດຢາກກິນເບຍ ເຂົາເຈົ້າຈະມີບູດເບຍໃຫ້ຕ່າງຫາກ ຟ້ອນລຳວົງຢູ່ຕ່າງຫາກ. ວັດຖືວ່າເປັນບ່ອນຮັກສາຮີດຄອງປະເພນີວັດທະນະທຳ. ທາງໃນວັດເຂົາເຈົ້າກໍບໍ່ມີຂາຍບູດຂາຍອາຫານເລີຍ ມີແຕ່ຂາຍທາງນອກວັດພີ້. ແມ່ນ ຢູ່ໃນວັດກໍມີແຕ່ແບບບ່ອນສັກກາລະບູຊາສົງນ້ຳພະ ແລະ ອີກຢ່າງໜຶ່ງການນຸ່ງຖື ບັດນີ້ ເວລາເຂົ້າວັດ ອ້າຍອຸ່ນສັງເກດບໍ່? ສັງເກດເຫັນເຂົາເຈົ້ານຸ່ງສິ້ນ. ແມ່ນ. ເຂົາເຈົ້າບໍ່ໄດ້ນຸ່ງໂສ້ງຂາສັ້ນ ເສື້ອແຂນກິ້ນ ບໍ່ຫຍັງເລີຍ ເຂົາເຈົ້ານຸ່ງເປັນລະບຽບຮຽບຮ້ອຍດີ. ແມ່ນເນາະ ບຸນປີໃໝ່ລາວ ສິ່ງທີ່ອັນນ່າ ຄົນລາວເຮົາ ຜູ້ຍິງລາວເຮົາເນາະ ເກົ້າຜົມບ່ຽງແພ ເວລາໄປສົງນ້ຳພະ ນຸ່ງໂສ້ງ ໃສ່ໂສ້ງເຂົ້າວັດໄດ້ ແຕ່ວ່າບໍ່ໃຫ້ນຸ່ງໂສ້ງຂາສັ້ນ. ໂສ້ງຂາສັ້ນກໍຕ້ອງແມ່ນກາຍຫົວເຂົ່າລົງໄປ. ແມ່ນໆ. ບໍ່ໃຫ້ກາຍຫົວເຂົ່າຂຶ້ນມາ ແລ້ວກໍບໍ່ໃຫ້ໃສ່ເສື້ອສາຍດ່ຽວ ແລ້ວກໍບໍ່ໃຫ້ນຸ່ງເສື້ອບາງເກີນໄປເຂົ້າວັດ. ສະຫຼຸບແລ້ວວ່າເວລາບຸນປີໃໝ່ລາວ ແມ່ຍິງລາວກໍຈະແຕ່ງໂຕລຽບຮ້ອຍ ແມ່ນ ເວລາເຮົາໄປສົງນ້ຳພະ. ແຕ່ຖ້າຫາກວ່າເຮົາຢາກໄປມ່ວນເນາະ ໄປແບບວ່າໄປຄອນເສີດບໍ່ ຫຼືວ່າໄປຫຼິ້ນນ້ຳບໍ່ເນາະ ອັນນັ້ນແມ່ນແຕ່ງໂຕຕາມສະບາຍ. ກ່ຽວໄປກັບອັນນ່າ ສອງອ້າຍນັ້ນ ສອງອ້າຍ ສອງອ້າຍວ່າ ສອງອ້າຍເພິ່ນກໍຊິມີຄວາມຕື່ນເຕັ້ນເນາະ ກໍເຫັນເພິ່ນວ່າກິນແຊບນອນຫຼັບ ຢູ່ດີມີແຮງເນາະ ເພິ່ນກໍຄ້າຍໆວ່າຄວາມທີ່ເພິ່ນດີໃຈນະ ເພິ່ນຢາກຖ່າຍທອດມາໃຫ້ຄົນຢູ່ທາງອາເມລິກາໄດ້ເຫັນວ່າ ທາງປະເທດລາວນີ້ນະ ເພິ່ນຍິນດີຕ້ອນຮັບສຳລັບຄົນໃດທີ່ຕ້ອງການຢາກກັບບ້ານເນາະ ບໍ່ໃຫ້ມີຄວາມກັງວົນ ແລ້ວກໍບໍ່ໃຫ້ມີຄວາມຢ້ານ ເພາະວ່າທາງປະເທດລາວເນາະ ເຈົ້າໜ້າທີ່ເພິ່ນກໍບໍ່ໄດ້ມີການຈັບກຸມຄຸມຂັງ ຫຼືວ່າໃສ່ໂທດເນາະ ຖືວ່າໃຫ້ເພິ່ນປ່ອຍເປັນອິດສະຫຼະ ແຕ່ວ່າຊ່ວງນີ້ທາງການກະມີທີ່ພັກໃຫ້ຢູ່ຊົ່ວຄາວກ່ອນ ສ່ຳຊາທີ່ແບບວ່າເພິ່ນໄດ້ໜັງສື ຫຼືວ່າເພິ່ນເຮັດບັດໃຫ້ເຮົາ. ຮູ້ບໍ່ ເພິ່ນປຽບທຽບແບບ Hotel Six ພີ່ນ້ອງ ຄົນຢູ່ອາເມລິກາກໍຈະຮູ້ວ່າ Hotel Six ເປັນແບບໃດ. ອະທິບາຍໃຫ້ເບິ່ງ. Hotel Six ກໍເປັນອັນນັ້ນ ກໍເປັນແບບອັນນ່າ hotel ເປັນຫ້ອງແຕ່ລະຫ້ອງແມ່ນຫຍັງລະ. ແຕ່ວ່າ ໂອ້ ຢູ່ພຸ້ນກໍຈະ ເພິ່ນວ່າຄັກກວ່າຢູ່ Hotel Six ອີກພີ່ນ້ອງ. ຖືວ່າມີຄວາມສະດວກສະບາຍເນາະ. ແມ່ນໆ. ສິ່ງທີ່ແບບວ່າທາງການເພິ່ນອຳນວຍຄວາມສະດວກໃຫ້ແບບສະດວກສະບາຍ ກໍຄືແບບວ່າລາວມີຄວາມສະບາຍໃຈ ລາວບໍ່ມີຄວາມກັງວົນໃຈ ກໍເລີຍມັນຖ່າຍທອດອອກມາຈາກຂ້າງໃນມາສູ່ຂ້າງນອກ ເຮົາໄດ້ເຫັນຮອຍຍິ້ມລາວ ເຮົາກໍດີໃຈເນາະ. ແມ່ນໆ ເຂົາເຈົ້າກໍດີໃຈໄດ້ສົ່ງຂ່າວມາຫາໝູ່ຄູ່ ແມ່ນ ເພາະວ່າກໍຍ້ອນອັນຜູ້ຊື່ຄຳຫຼ້າຕິດຕໍ່ຫາໝູ່ຄູ່ລາວເບິດສູ່ຜູ້ສູ່ຄົນ ແມ່ນ ສົ່ງຂ່າວໃຫ້. ແລະ ອີກຢ່າງໜຶ່ງເນາະ ພາບທີ່ເຮົາເຫັນກໍເປັນສິ່ງທີ່ແບບວ່າລາວຢາກບອກໃຫ້ທຸກຄົນວ່າບໍ່ຕ້ອງມີຄວາມກັງວົນໃຈເດີ ທາງການລາວເພິ່ນຕ້ອນຮັບເປັນຢ່າງດີເນາະ. ຖ້າຫາກວ່າຜູ້ໃດຢາກກັບບ້ານ ກະໃຫ້ທົບທວນດັ່ງທີ່ທາງສະຖານທູດລາວປະຈຳສະຫະລັດເພິ່ນໄດ້ແຈ້ງການອອກມາເນາະ ໃຫ້ທົບທວນວ່າເຮົາຄວນກັບ ຫຼື ເຮົາຄວນຢູ່ ຫຼືວ່າເຮົາຄວນເຮັດແນວໃດ ເພິ່ນໃຫ້ເວລາເຮົາພິຈາລະນາເບິ່ງ. ບັດນີ້ເຮົາຊິມາເວົ້າເລື່ອງວ່າ ອັນນ່າ ເອົ້າ ຄັນໄປຢາມສອງອ້າຍນັ້ນ ບັດສາວມາຍ່າງເດ້ ເປັນແນວໃດ? ໂອ້ ມາຍ່າງ ເຮົາໄດ້ຍິນຂ່າວວ່າມີຄົນຜູ້ໜຶ່ງເດ້ໄປຢາມລາວ. ແມ່ນ ສຳລັບອັນນ່າ ມາຍ່າງເນາະ ກໍມີຄົນລາວຢູ່ສະຫະລັດອາເມລິກາເນາະ ແຕ່ລາວໄປຣີທາຍຢູ່ພຸ້ນ ເພິ່ນໄປກະສຽນເນາະ ເພິ່ນອັນນ່າ ໄປກິນບຳນານຢູ່ທີ່ເມືອງລາວ ເພິ່ນຢູ່ທ່າແຂກ ຊ່ອງຂອງເພິ່ນແມ່ນ US Citizen ແກ້ວ ແກ້ວຣີທາຍ ແກ້ວຣີທາຍ ຈັກຢ່າງນີ້ແຫຼະເນາະ ພີ່ນ້ອງເນາະ. ອັນນ່າ ເພິ່ນກໍໄດ້ໄປຢາມມາຍ່າງ ແລ້ວເພິ່ນກໍໄດ້ມາຖ່າຍທອດໃຫ້ຫຼາຍໆຄົນໄດ້ຮັບຮູ້ເນາະ ກໍຄືບາງຄົນກໍອາດຊິໄດ້ເຫັນຄລິບເພິ່ນແລ້ວ ແລະ ບາງຄົນກໍຍັງບໍ່ໄດ້ເຫັນຄລິບຂອງເພິ່ນ ແຕ່ວ່າເຮົາກໍຈະມາຖ່າຍທອດຄຳເວົ້າຂອງເພິ່ນໃຫ້ພີ່ນ້ອງໄດ້ຟັງວ່າມາຍ່າງເປັນແນວໃດ. ສຳລັບສາວມາຍ່າງ ລາວກໍຖືວ່າປັບໃຈໄດ້ແລ້ວເນາະ ຖືວ່າລາວທຳໃຈໄດ້ສ່ວນໜຶ່ງ ແຕ່ວ່າລາວກໍຍັງມີຄວາມກັງວົນຢູ່ ຄ້າຍໆແບບຄືລາວຍັງມີຄວາມແບບວ່າວິຕົກກັງວົນເນາະ ໃຈລາວຫັ້ນຢູ່ອາເມລິກາ ແຕ່ວ່າໂຕລາວຍັງຢູ່ເມືອງລາວ ເຮົາກະເຂົ້າໃຈໄດ້. ແຕ່ວ່າມາຍ່າງ ລາວກະຍັງມີຄວາມຫວັງວ່າລາວຈະໄດ້ກັບມາອາເມລິກາອີກເທື່ອໜຶ່ງ. ມັນກະເປັນຂອງທຳມະດາເນາະ ພີ່ນ້ອງເນາະ ຖ້າຫາກວ່າເຮົາຍັງມີລົມຫາຍໃຈ ເຮົາກະຍັງມີຄວາມຫວັງ. ແຕ່ວ່າມາຍ່າງລາວກໍບອກວ່າ ທາງລູກສາວລາວທາງຢູ່ສະຫະລັດ ເຂົາເຈົ້າກໍພະຍາຍາມດີ້ນລົນເນາະ ຕິດຕໍ່ຫາ lawyer ເພື່ອຈະແລ່ນໜັງສື ພະຍາຍາມເອົາລາວກັບຄືນມາທາງສະຫະລັດອາເມລິກາ. ເຮົາກໍເປັນກຳລັງໃຈໃຫ້ລາວເນາະ. ແມ່ນໆ. ເພາະວ່າທຸກສິ່ງທຸກຢ່າງ ທຸກຄົນ ຕ້ອງມີຄວາມຫວັງ. ແມ່ນ ຄວາມຫວັງ. ແມ່ນໆ ຕາບໃດທີ່ເຮົາຍັງມີລົມຫາຍໃຈ ເຮົາກໍຍັງແບບວ່າບໍ່ຖິ້ມຄວາມຝັນ ແລ້ວກໍບໍ່ຖິ້ມຄວາມຫວັງຂອງເຮົາເນາະ ເຮົາກໍເປັນກຳລັງໃຈໃຫ້ລາວ. ແມ່ນໆ. ອັນນີ້ເຮົາກໍມາອັບເດດເລື່ອງຊີວິດມາຢ່າງ ເພາະວ່າຫຍັງ ກໍຄິດວ່າຊ່ວງນີ້ເຂົາເຈົ້າກໍຄືຊິບໍ່ໃຫ້ລາວໃຊ້ໂທລະສັບແລ້ວ. ອີກຢ່າງໜຶ່ງ ເຮົາເຂົ້າໄປພົບລາວ ເຂົາເຈົ້າກໍບໍ່ເຫັນລາວຖ່າຍຮູບຖ່າຍຫຍັງວິດີໂອເດີ. ແມ່ນໆ. ມີແຕ່ເຂົ້າໄປລົມກັນຊື່ໆ. ແມ່ນແລ້ວ ລາວກໍບອກວ່າບໍ່ສາມາດຖ່າຍທອດຮູບພາບອອກມາໃຫ້ເຫັນໄດ້ ເພາະວ່າມັນເປັນສະຖານທີ່ທາງລາຊະການເນາະພີ່ນ້ອງ. ອັນນີ້ເຮົາກໍເຂົ້າໃຈ ເພາະວ່າມັນເປັນສະຖານທີ່ທາງລັດຖະການເນາະ ກໍມີຄວາມເກງໃຈ ຫຼືວ່າມັນເປັນລະບຽບກົດໝາຍຂອງເພິ່ນ. ອັນນີ້ເຮົາກໍພໍເຂົ້າໃຈໄດ້. ເຂົ້າໃຈ. ເຮົາໄດ້ຍິນແຕ່ຂ່າວ ເຮົາກໍດີໃຈແລ້ວເນາະ. ແມ່ນໆ ເຮົາກໍດີໃຈວ່າລາວ ຢູ່ດີກິນແຊບ ລາວບໍ່ເຈັບບໍ່ໄຂ້. ແມ່ນ ແມ່ນ. ພີ່ນ້ອງ ອັນນີ້ກໍແມ່ນເຮົາມາອັບເດດຊີວິດຂອງຄົນລາວທີ່ຖືກສົ່ງກັບໄປຢູ່ປະເທດລາວເນາະ ວ່າເຂົາເຈົ້າມີຊີວິດການເປັນຢູ່ແບບໃດ ໃຊ້ຊີວິດແນວໃດ ມີຄວາມສຸກບໍ່ເນາະ. ຕາມທີ່ເຮົາເຫັນສອງອ້າຍນັ້ນ ໂອ້ they happy, very happy. ແມ່ນເນາະ ເຮົາກໍດີໃຈນຳເພິ່ນ. ຄິດວ່າເຂົາເຈົ້າມີໝູ່ໃໝ່ກັບຈຳພວກຕຳຫຼວດ. ແມ່ນ. ເຂົາເຈົ້າເຂົ້າກັບພວກຕຳຫຼວດເປັນກັນເອງ. ເຂົ້າກັນກັບເຈົ້າໜ້າທີ່ໄດ້ ຖືວ່າມີຄວາມຮູ້ສຶກວ່າເປັນກັນເອງ ຜ່ອນຄາຍເນາະ. ແມ່ນໆ. ແມ່ນ ເຈົ້າໜ້າທີ່ກໍໃຈດີ ແບບວ່າ ເປັນກັນເອງເນາະ ໃຫ້ຄວາມສະດວກສະບາຍ. ແມ່ນເນາະ ອັນນີ້ເຮົາກໍຝາກຄລິບນີ້ໄວ້ນຳພີ່ນ້ອງເດີ. ຜູ້ໃດມັກກໍຢ່າລືມກົດໄລກົດແຊໃຫ້ຊ່ອງອຸ່ນນີໄດ້ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ອຸ່ນນີເທັກຊັສເນາະພີ່ນ້ອງ. ຖ້າຫາກວ່າຄລິບໜ້າເຮົາມີຫຍັງດີໆ ເຮົາຈະມາເລົ່າໃຫ້ກັນຟັງໃໝ່ເດີ. ເຈີກັນຄລິບໜ້າ ເຈີກັນໃໝ່ຄລິບໜ້າເນາະ. ໂອເຄ.